ສະບາຍດີລູກຄ້າທຸກທ່ານເນາະ, ມື້ນີ້ມີໂອກາດມາອັດຄລິບເນາະ ເປັນ 970 ເຄື່ອງນີ້ລູກຄ້ານະຄອນຫຼວງເນາະ ເອົາມາສ້ອມ. ໂຕນີ້ຈະເປັນອາການຕາມທີ່ເຮົາເຫັນກັນ ກໍຄືໄຟທາງດ້ານສະຕາຍບໍ່ຂຶ້ນເນາະ. ອັນນີ້ຈະເອີ້ນວ່າດ້ານສະຕາຍເນາະ, ຈະມີວົງຈອນທາງດ້ານສະຕາຍ ແລ້ວກໍທາງດ້ານວອຍເນາະ ນີ້ແຫຼະເນາະ. ວອຍຄືສຽງເນາະ, ສະຕາຍຄືຈັງຫວະ. ໃສ່ລະເດ ນີ້ເນາະ ມັນບໍ່ຂຶ້ນ. ໂຕນີ້ເນາະ ກໍລະນີແບບນີ້ເນາະ ສຳລັບລູກຄ້າທ່ານໃດທີ່ພໍສຶກສາໄດ້ ຢູ່ໄກ ບໍ່ຢາກຝາກຄີບອດມາເນາະ ກະວິທີແກ້ກະໜຶ່ງ ກະຄືກວດເບິ່ງສາຍແພເນາະ, ມີໜຶ່ງອາການສາຍແພ ກໍລະນີໜຶ່ງເນາະ. ກໍລະນີສອງ ກະຄືແຜ່ນວົງຈອນຢູ່ລຸ່ມນີ້ ອາດຈະເປັນນຳ IC ຕາຍເນາະ. ອັນຖ້າວ່າເຮົາອະນາໄມນ້ຳເຫຼົ້າ 90 ຫຼືວ່ານ້ຳຢາລ້າງແຜ່ນວົງຈອນເນາະ, ລ້າງເບິ່ງ IC ໂຕດຳໆເນາະ, ດຽວຈະເອົາມາໃຫ້ເບິ່ງ. ມັນຈະມີ IC ໂຕດຳໆ. ອັນຖ້າວ່າເຮົາລ້າງໂຕດຳໆນີ້ເນາະ, ນີ້ເລີຍ ລ້າງໂຕດຳໆນີ້ໄດ້ ກໍຖືວ່າມັນຍັງບໍ່ຕາຍເນາະ, ຍັງຖືວ່າໃຊ້ໄດ້ຢູ່ ກໍໃຊ້ໄປກ່ອນເນາະ. ຄັນຖ້າວ່າເຮົາໃຊ້ລ້າງໄປແລ້ວເທື່ອໜຶ່ງຍັງບໍ່ໄດ້ເນາະ, ສະແດງວ່າ IC ນີ້ຕາຍ ມີບັນຫາ ຕ້ອງໄດ້ປ່ຽນໂຕນີ້ໃໝ່ເນາະ. ກະລາຄາກະບໍ່ແພງປານໃດເນາະ. ຖ້າລູກຄ້າເຮົາເຊັກອາການເນາະ, ລ້າງໂຕນີ້ຍັງບໍ່ໄດ້ ເຮົາກໍປ່ຽນແຜ່ນໂຕນີ້ໃໝ່ເດີ ກັບເຊັກເບິ່ງສາຍແພເນາະ, ສາຍແພເຮົາບໍ່ຂາດບໍ່ເນາະ. ຖ້າວ່າສາຍແພເຮົາມັນຂາດ ມີບັນຫາ ໄຟມັນຈະບໍ່ຂຶ້ນເນາະ, ນີ້ຄືກັນເນາະ. ສະບາຍດີເນາະ, ບັດນີ້ເຮົາຈະມາຂັ້ນຕອນການກວດເບິ່ງເນາະ ຂ້າງໃນ ວິທີມ້າງແຜງໜ້ານີ້ເລີຍເນາະ, ຈະອະທິບາຍວິທີມ້າງສຳລັບມືໃໝ່ເລີຍເດີ. ຂັ້ນຕອນທຳອິດເຮົາກະຫງາຍທ້ອງຂຶ້ນເນາະ, ຫງາຍທ້ອງຄີບອດຂຶ້ນ ຄືແກະຄືຄລິບທີ່ເຮົາໄດ້ສອນກັນຄລິບກ່ອນນັ້ນເລີຍ, ກະມີແຕ່ຄາຍນັອດເນາະ ຄືກັນເນາະ. ນັອດສ່ວນຫຼາຍມັນຈະຄືກັນເນາະ, ມີໜຶ່ງຮູນີ້ເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ແລ້ວກະ 15 16 17 18 ເນາະ, ມີ 18 ນັອດ. ສຳລັບມືໃໝ່ທີ່ມ້າງເນາະ, ມ້າງເຮົາບໍ່ຈື່ ໃຫ້ເຮົາລຽນເປັນຮູບຄີບອດເລີຍເດີ. ລຽນເປັນຮູບແບບນີ້ເລີຍ, ເວລາເອົາເຂົ້າໄປເຮົາຈະເຂົ້າບໍ່ລົງເນາະ. ມີຫຼາຍຄົນທີ່ມ້າງແລ້ວເອົານັອດຍາວໄປໃສ່ນັອດສັ້ນ, ນັອດສັ້ນໄປໃສ່ນັອດຍາວ, ມັນຈະເຮັດໃຫ້ຮູນັອດມັນຍາວເກີນ ແລ້ວມັນຈະແຕກເນາະ, ແຕກຮູນັອດ ແລ້ວຈະເຮັດໃຫ້ແຜ່ນໂຕນີ້ມັນຈັບນັອດບໍ່ໄດ້ເນາະ, ມັນຈະເສຍຫາຍໜັກເລີຍແຫຼະ ເພາະວ່າໄປເຮັດຄືນມັນກໍຍາກເນາະ. ຫຼັງຈາກທີ່ເຮົາຄາຍນັອດແລ້ວເນາະ, ກະຍົກຂຶ້ນໜ້ອຍໜຶ່ງຄືເກົ່າເນາະ. ປະມານນີ້ເລີຍ. ບັດນີ້ເຮົາຊິຖອດເອົາອັນນ່າ ແຜງທາງໜ້າອອກເນາະ, ແຜງຄວບຄຸມທາງໜ້າອອກ. ເຮົາຕ້ອງໄດ້ປົດຕົວລຳໂພງນີ້ອອກເດີເນາະ, ເຮົາກໍຖອດສອງສາຍນີ້ອອກເລີຍ. ດຽວຈະຫຍັບກ້ອງເຂົ້າມາໃກ້ໆເນາະ. ເຮົາກໍຖອດອອກເນາະ ສອງສາຍ. ໂອເຄເນາະ. ໂອເຄ ເຮົາຖອດສາຍນີ້ເດີ, ສາຍລຳໂພງມັນຈະຢູ່ຂ້າງໜ້ານີ້ເນາະ ເລີຍ ໜຶ່ງ ສອງ ສອງອັນນີ້ອອກເລີຍ, ດຶງຂຶ້ນເລີຍເດີ ໂຕນີ້ເດີ, ມັນຈະເປັນປັກສຽບເຂົ້າໄປເນາະ. ດຶງຂຶ້ນແລ້ວກະອັນນີ້ກະຄາຍອອກ, ເຮົາຕ້ອງຈື່ເນາະ, ຄັນເຮົາບໍ່ຈື່ເຮົາກະຖ່າຍຮູບໄວ້ກ່ອນເນາະ, ຫຼືວ່າຊິອັດວິດີໂອຄືອັນທາງເຮົາເຮັດກະໄດ້ ເພື່ອເວລາເຮົາປະກອບມັນຈຶ່ງບໍ່ຍາກເນາະ. ເຮົາຖອດອອກຈັ່ງໃດກະໃສ່ເຂົ້າໃຫ້ມັນຄືເກົ່າເນາະ, ເພື່ອວ່າມັນບໍ່ເປັນ ໃຫ້ມັນເປັນລະບຽບເນາະ, ໃຫ້ມັນຄືເກົ່າມັນແຫຼະເນາະ. ຄັກແທ້ມັນຖ່າຍຮູບໄວ້ ສຳລັບໃຜທີ່ຍັງບໍ່ຈື່ເນາະ, ເຮົາກະເອົາເຂົ້າຄືເກົ່າ. ບັດນີ້ເຮົາເອົາສາຍຂຶ້ນມາໄວ້ນີ້, ເຮົາກໍຈັບແຜ່ນໂຕນີ້ອອກເລີຍເນາະ, ນີ້ເລີຍເນາະ, ມັນຈະແຍກອອກເນາະ ສຳລັບລຸ້ນທີ່ PSI 750 ຂຶ້ນໄປເນາະ. ເຮົາກໍເອົາແຜ່ນໂຕລຳໂພງໄປໄວ້ບ່ອນປອດໄພໄວ້ກ່ອນເນາະ. ບັດນີ້ເຮົາຊິຄາຍຝາທາງໜ້າເນາະ, ຄາຍຝາທາງໜ້າໂຕນີ້ເນາະ, ເຮົາຊິຄາຍຝາທາງໜ້າໂຕລຸ່ມນີ້ເນາະ. ເຮົາຈະຕ້ອງໄດ້ຖອດນັອດເນາະ, ຕ້ອງໄດ້ຖອດນັອດ, ຈະມີນັອດຢູ່ຕາມນີ້ເດີ, ດຽວຈະຊີ້ບອກໃຫ້ເນາະ. ໜຶ່ງກໍຄືບ່ອນນີ້ເນາະ, ນີ້ເລີຍ ໜຶ່ງບ່ອນ ສອງບ່ອນນີ້ເນາະ, ຈະມີນັອດຢູ່ນີ້ ແປະດຳໆນີ້ ເຫັນດີເນາະ, ນີ້ເລີຍເນາະ ສອງ ສາມ ບ່ອນນີ້ເນາະ, ກອງແຜ່ນບອດຮູນີ້ເນາະ, ສີ່ນີ້ເດີ ສີ່ນີ້ ເຫັນບໍ່? ຫ້າເນາະ ຫ້ານີ້ ຫົກນີ້ເນາະ ຫົກນີ້. ບາງລຸ້ນຈະມີຢູ່ນີ້ເດີ, ແຕ່ວ່າລຸ້ນ 970 ຈະບໍ່ມີ. ແລ້ວກໍຈະມີເຈັດນີ້ເດີ, ລວມໆແລ້ວເຈັດນັອດເທິງສາມ ລຸ່ມສີ່ເນາະ, ນັອດເທິງສາມ ລຸ່ມສີ່. ດຽວເຮົາຈະມາຄາຍເລີຍ ຄາຍນັອດແລ້ວກໍຖອດສາຍແພເດີ. ຕົວນີ້ຕ້ອງໄດ້ຄາຍນັອດອອກ. ໃຜທີ່ບໍ່ລົງມື ແນະນຳໃຫ້ບໍ່ຟ້າວໃຊ້ສະຫວ່ານເດີ ເພາະວ່າຍັງຄວບຄຸມບໍ່ແຮງຢູ່. ຄາຍນັອດອອກມາ ເອົາປ້ອຍເອົາຕົວນີ້ຈຸ່ມແລ້ວໃຫ້ຄວາມຈຸ່ມ. ຖ່າຍຮູບແຕ່ລະຂັ້ນຕອນໄວ້ເນາະ ເພື່ອຄວາມປອດໄພຂອງເຮົາເອງ. ເວລາຖອດ ອັນນັ້ນ ຖອດສາຍໄຟເນາະ ສາຍສັນຍານເນາະ. ສາຍໄຟມັນຈະມີຢູ່ນີ້ສີ່ເສັ້ນເດີ ບ່ອນມືຊີ້ນີ້ເນາະ. ຕົວນີ້ຈະເປັນປັກດຶງເນາະ ດຶງໃຫ້ເຮົາບີບສະວິດ ບີບອັນນີ້ເຂົ້າເນາະ ຈະເຫັນຂາວໆນະເນາະ. ເຮົາບີບຕົວນີ້ເຂົ້າ ບີບເຂົ້າດຶງອອກເນາະ ມັນຈະເປັນລັອກເນາະ ບີບເຂົ້າດຶງອອກເນາະ ບີບຕົວນີ້ ບີບເຂົ້າດຶງອອກ ສີ່ອັນນີ້ເດີ ເພາະວ່າຊິເອົາຝາອອກຂ້າງພຸ້ນ ແລ້ວກໍປົດໜ້າຈໍນີ້ເນາະ ແລ້ວກໍປົດສາຍຕົວນີ້ ໜຶ່ງ ສີ່ ໜຶ່ງ ອັນນີ້ກໍໜຶ່ງເນາະ ແລ້ວກໍມາປົດແພນຳພີ້ເດີ ກັບສາຍນີ້ກໍປົດເນາະ ສາຍນີ້ກໍບີບເດີ. ຄ່ອຍເບິ່ງຄລິບແລ້ວກໍເຮັດຕາມເລີຍ. ຕົວນີ້ກໍປົດເດີ ບີບເຂົ້າແລ້ວກໍດຶງຂຶ້ນ. ສຳລັບສາຍແພມັນດຶງໃຫ້ເຄິ່ງເດີ ດຶງບໍ່ເຄິ່ງມັນຈະເສຍສາຍແພ ດຶງຂຶ້ນໃຫ້ເຄິ່ງແບບນີ້ເລີຍ. ແລ້ວກໍຖອດຕົວນີ້ກັບຕົວນີ້ແລ້ວກໍໂອເຄເນາະ. ໂອເຄ ຄວນລະວັງແມ່ນລະວັງສາຍແພນະເນາະ ສາຍແພມັນເພງ່າຍເນາະ ມັນຖະລອກງ່າຍ. ຕົວນີ້ຈະເປັນມີນັອດເດີ ໃຫ້ຄາຍນັອດອອກ. ໂອເຄ ແລ້ວກໍວາງໃຫ້ເປັນລະບຽບເນາະ ເພື່ອບໍ່ໃຫ້ມັນເສຍເວລາເຮົາສ້ອມແປງ. ໂອເຄ ແລ້ວກໍສຳລັບໃຜທີ່ບໍ່ທັນໄດ້ຄາຍນັອດເນາະ ຄາຍນັອດດ້ານພຸ້ນກໍໃຫ້ຄາຍເດີ. ອັນນີ້ເຮົາຄາຍເນາະ ແລ້ວມັນຈະມີນັອດຢູ່ດ້ານນີ້ເນາະ ເວລາມັນຊິງ່າຍເຮົາກໍຄາຍກ່ອນເລີຍກໍໄດ້ເນາະ. ຄາຍນັອດອັນນີ້ ດຶງອັນນີ້ ມັນຈະມີຝາຮ່ວມເດ້ເນາະ ມັນຈະມີຝາຮ່ວມນີ້ເນາະ ເຮົາດຶງຕົວນີ້ຂຶ້ນແລ້ວກໍຄາຍນີ້ອອກ. ແລ້ວກໍບັດນີ້ເຮົາກໍຈະໄດ້ແຜ່ນອັນນີ້ມາເລີຍເນາະ ແຜ່ນວົງຈອນຕົວທີ່ມັນໄຟບໍ່ຂຶ້ນມັນຕົວນີ້ ມັນເຮົາກໍຄາຍນັອດອອກໄດ້ເລີຍ ງ່າຍໆເນາະ. ຄາຍນັອດອອກແລ້ວກໍ ອັນນີ້ມັນໜ້າຈະ IC ມັນເສຍແລ້ວ ເພາະວ່າເຄີຍລ້າງເທື່ອໜຶ່ງເນາະ IC ມັນເສຍແລ້ວເນາະ ເຮົາກໍມີແຕ່ຊິປ່ຽນ IC ໃໝ່. ດຽວມາເບິ່ງຕອນທີ່ເຮົາມາ ເຮົາປະກອບແລ້ວເດີເນາະ. ກໍຈະໄດ້ແຄ່ນີ້ ເຮົາກໍຖອດໄດ້ແລ້ວ ຖອດນັອດເສຍແລ້ວເນາະ. ເນາະ ຫຼັງຈາກທີ່ເຮົານັອດອອກໝົດເນາະ ເຮົາກໍຖອດແຜ່ນອອກມາໄດ້ເລີຍເນາະ. ມັນຈະຄາຍນັອດຕົວນີ້ກັບຕົວນີ້ອອກໜ້ອຍໜຶ່ງກໍໄດ້ເນາະ ມັນຈະມີແຜ່ນຮ່ວມໜ້າຈໍເນາະ ປະມານນີ້ເນາະ. ດຽວເຮົາຈະປ່ຽນ IC ເນາະ ມັນຈະມາປະກອບຄັກເນາະ. ດຽວມາເບິ່ງຕອນທີ່ເຮົາປະກອບແລ້ວເດີ. ໂອເຄເນາະ ຫຼັງຈາກທີ່ເຮົາແປງແລ້ວເນາະ ຫຼັງຈາກທີ່ເຮົາແປງແລ້ວ ປ່ຽນ IC ແລ້ວເນາະ ເຮົາຊິເອົາເຂົ້າຄືນເນາະ. ໃນກໍລະນີນີ້ເນາະ ສຳລັບໃຜທີ່ຢາກເຊັດໜ້າຈໍເນາະ ກໍມີແຕ່ຄາຍນັອດຕົວນີ້ເດີເນາະ. ຫຼາຍຄົນເຫັນມົດເຂົ້າເນາະ ຢາກເຊັດໜ້າຈໍ ບໍ່ຮູ້ມ້າງເນາະ ເຮົາມ້າງອອກມາແລ້ວເນາະ ເຮົາກໍຄາຍນັອດຕົວນີ້ເນາະ ກັບຕົວນີ້ ກັບຕົວນີ້ ຕົວນີ້ ແລ້ວກໍເອົາໜ້າຈໍອອກມາອະນາໄມໄດ້ເລີຍເດີເນາະ. ມັນຈະຢູ່ນີ້ແຫຼະ ອະນາໄມ ສົມມຸດໜ້າຈໍເປື້ອນຫັ້ນນະ. ບັດນີ້ວິທີເອົາເຂົ້າເນາະ ຊິເອົາເຂົ້າໃສ່ເຄື່ອງຄືນເນາະ ກະເອົາຄີບອດຕົກນີ້ເຂົ້າມາເລີຍ. ເຮົາຕັ້ງຂຶ້ນແບບນີ້ເດີ ເພື່ອເອົາເຂົ້າງ່າຍເນາະ. ຕັ້ງຂຶ້ນແບບນີ້ເນາະ ຕັ້ງຂຶ້ນແບບນີ້ແລ້ວກະເອົາແຜ່ນຕົວນີ້ມາເລີຍເນາະ. ເຮົາຈະເອົາທາງເທິງເຂົ້າກ່ອນເນາະ ທາງເທິງນີ້ເຂົ້າໃນນີ້ກ່ອນ ເພາະວ່າມັນຈະມີສະຫຼັກຕົວນີ້ເນາະ ມັນຈະມີສະຫຼັກຢູ່. ໂອເຄ ມີສະຫຼັກຢູ່ເນາະ ດຽວເຮົາເອົາເຂົ້າເລີຍ. ສຳລັບໃຜເປັນມືໃໝ່ເນາະ ກະລອງເຮັດເບິ່ງໄດ້ ຄີບອດທີ່ຈິງແລ້ວມັນກະບໍ່ໄດ້ຍາກເກີນໄປ ແຕ່ວ່າຄ່ອຍໃຈເຢັນເນາະ. ໂອເຄ ເຂົ້າແລ້ວກໍເອົາສາຍແພເຂົ້າ ແລ້ວກໍເອົາສາຍໄຟຕົວທີ່ມັນສາຍເຢັນເຂົ້າ ນີ້ເລີຍເນາະ. ເຮົາຈະເອົາເທິງເຂົ້າກ່ອນເນາະ ນີ້ ເອົາເທິງເຂົ້າກ່ອນເນາະ ເອົາເທິງສຸດເຂົ້າໃຫ້ມັນລັອກຢູ່ກ່ອນ ແລ້ວກໍເອົາລຸ່ມເຂົ້າໄປ. ໂອເຄ ຫຼັງຈາກທີ່ເອົາລຸ່ມເຂົ້າໄດ້ ເຮົາຈັບລັອກເລີຍ ຈັບລັອກໜຶ່ງເລີຍເນາະ ລຸ່ມກ່ອນ ເພື່ອໃຫ້ມັນລັອກດີ. ໂອເຄ ມັນກໍບໍ່ໄດ້ຍາກ ອັນນີ້ພື້ນທີ່ແຄບເລີຍ ເອົາເຂົ້າມາໄດ້ແບບນີ້ ເຮົາກໍຈັບລັອກຄືເກົ່າເລີຍ ລັອກມີເຈັດໂຕເນາະ ນັບກັນກີ້ນີ້ ເທິງສາມ ລຸ່ມສີ່ ເທິງສາມ ລຸ່ມສີ່ ຈັບລັອກໃຫ້ລັອກ. ໂອເຄ ບໍ່ຕ້ອງຫັນປ່ຽນຫຼາຍເກີນໄປເດີ ສຳລັບນັອດຕົວນີ້ ຫັນຕົວນີ້ ແຕ່ເຮົາຈັບນັອດຄົບແລ້ວນະ. ມີນັອດໜຶ່ງ ນັອດອັນນາ ສາຍໄຟ ຕົວນີ້ເລີຍ ຕົວນີ້ເປັນສາຍໄຟ ສາຍເຢັນ ສາຍກາວ. ໂອເຄ ແລ້ວກະສຽບສາຍໄຟຄືນເນາະ ນີ້ມີສີ່ເສັ້ນ ແລ້ວກະມັນຈະບໍ່ຫຼົງກັນ ສາຍໄຟ ມັນຈະເປັນຫົວໃຜຫົວມັນເນາະ ຫົວໃຫຍ່ຫົວນ້ອຍຕ່າງກັນ ເຂົາຈະເຮັດໃຫ້ມັນຕ່າງ. ໂອເຄ ມັນຈະແກັບໆໆ ອັນນີ້ກໍສຽບເລີຍ. ສາຍແພໃຫ້ເຂົ້າລະວັງເດີ ສາຍແພມັນຈະເຂົ້າຍາກໜ້ອຍໜຶ່ງ ໃສ່ເຂົ້າບໍ່ເປັນນີ້ ມັນຈະເປີດ ສາຍແພເນາະ ຫົວມັນຈະເປີດ ມັນຈະໃສ່ບໍ່ໄດ້. ໂອເຄ ສາຍແພເຂົ້າແລ້ວເນາະ ບັດນີ້ສາຍແພໜ້າຈໍ ໜ້າຈໍເກົ່າ. ເອົາເນາະ ຫຼັງຈາກທີ່ເຮົາປະກອບແລ້ວເນາະ ເຮົາກະກຽມອະນາໄມເນາະ ອະນາໄມນີ້ ແລ້ວກະເອົາເຂົ້າພື້ນເນາະ. ອັນນີ້ເຮົາຈະລອງເບິ່ງກ່ອນເນາະ ດຽວຈະອະນາໄມໃຫ້ລູກຄ້າລອງເບິ່ງກ່ອນວ່າໄດ້ບໍ່. ເຮັດໃຫ້ເປັນລະບຽບເດີເນາະ ສາຍໄຟ ເພື່ອໃຫ້ມັນງາມ ແລ້ວກະບໍ່ໄປຂ້ອງໂຕອື່ນ. ດຽວຊ່າງອື່ນແກະຈະວ່າເຮົາບໍ່ເຮັດບໍ່ເປັນລະບຽບເນາະ. ໂອເຄ ເອົາອອກແນວໃດ ເອົາເຂົ້າແນວນັ້ນເນາະ ລະບຽບມັນ ບໍ່ວ່າແຕ່ເຮັດຫຍັງ. ໂອເຄ ມາໃຫ້ຄືຕາມລາຍມັນຄືເກົ່າ ແລ້ວກະສຽບອັນນີ້ ແລ້ວກະເອົາລົງໄປເນາະ. ດຽວລອງກ່ອນ ມັນຈະຂຶ້ນບໍ່? ຄິດວ່າເພິ່ນຈະແຕກແລ້ວ ມັນເລີຍຍັງຍາກໜຶ່ງ. ນີ້ກະທີ່ເຮົາແກະອອກເນາະ ເມື່ອກີ້ເຮົາໄປໃສ່ເຂົ້າໄປຄືນ ມັນຈະມີສ່ວນມັນເດີ ສ່ວນປາດກັບສ່ວນບໍ່ປາດ ເຮົາຈະສະຫຼັບໄວ້. ຕົວນີ້ກະຈັບລັອກມັນເຂົ້າໆ ກໍໄດ້. ສຽບໄຟກ່ອນເນາະ. ໂອເຄ ເປີດມາແລ້ວເນາະ ເບິ່ງກັນໄຟຂຶ້ນ. ໂອເຄ ໄຟຂຶ້ນປົກກະຕິເລີຍເນາະ. ນີ້ເລີຍເນາະ ສຳລັບທ່ານໃດແປງເນາະ ອາການອັນນີ້ກໍທັກຫາເຮົາໄດ້ເລີຍເນາະ. ດຽວຈະລອງເບິ່ງເນາະ ໄດ້ບໍ່ເນາະ ໄຟຂຶ້ນຫຼືວ່າບໍ່ໄດ້. ໂອເຄ ລອງເບິ່ງນີ້ເນາະ ໄດ້ບໍ່? ເອົາ ທ່ານໃດຢາກແປງເນາະ ກໍສອບຖາມເຂົ້າມາເບີມາໄດ້ເລີຍ. ເອົາເນາະ ເບີເຮົາແມ່ນ 9522326 ເນາະ. ຈະແປງລຸ້ນໃດກໍສອບຖາມເອົາເຂົ້າມາໄດ້ເນາະ. ຮ້ານເຮົາແມ່ນຢູ່ຄຳຮຸ່ງ ນະຄອນຫຼວງເດີເນາະ. ອາດຈະມີເປັນຄີບອດມືສອງເນາະ ດຽວຈະຝາກຄີບອດມືສອງ ຈະເປັນ 910 ແລ້ວກະ SX 900 SX 700 950 750 ເນາະ 975 ແລ້ວກໍຈະເປັນ SX 700 900 ມືໜຶ່ງ ແກະກ່ອງມີພ້ອມເລີຍເດີເນາະ. ທ່ານໃດສົນໃຈລຸ້ນໃດກໍສອບຖາມໄດ້. ເຄື່ອງຮ້ານເຮົາມັນມີຮັບປະກັນໃຫ້ເນາະ ບໍ່ຢ້ານເຮົາຊິບໍ່ເບິ່ງໃຫ້ເນາະ ເພາະເຮົາແປງຢູ່ແລ້ວເນາະ. ເຄື່ອງອາໄຫຼ່ເຮົາກໍພໍມີຢູ່ເນາະ. ນີ້ເລີຍ ພ້ອມບໍລິການໃຫ້ເນາະ. ຂອບໃຈທຸກທ່ານທີ່ເຂົ້າມາຊົມ.